ຊົາຫັ້ນນະ. ຂໍໂທດລະ ເຈົ້າເວົ້າເບິ່ງດູ ອັນໜາໆ ກ່ຽວກັບຢາມະຫັດສະຈັນ. ເພິ່ນວ່ານະ ອັນຢານີ້ເນາະ ອັນ ໂດຍ ມັນເປັນສິວເປັນນັ້ນນີ້ແຫຼະ ເປັນຕຸ່ມເປັນສິວ ແລ້ວມັນທາຊະ ແລ້ວມັນເຫັນຜົນແທ້ໆ. ມັນຜູ້ໃດໄດ້ເຄີຍໃຊ້ຢູ່ເຮືອນເຮົາ? ມີແຕ່ເຮົານີ້ແຫຼະ. ອັນໃຊ້ເລື່ອງສິວນະ ທານຳບໍ່? ທັງກິນທັງທາ. ຖືວ່າມັນຫາຍໄປໂລດ ຕຸ່ມສິວຕຸ່ມຫຍັງ. ບໍ່ມີເລີຍ. ອັນສຳລັບຄອບຄົວຂ້ອຍເນາະ ຄືຂໍໂທດຫຼາຍໆ ອັນແຕ່ກີ້ຫັ້ນ ເດືອນໜຶ່ງນີ້ນອນຢູ່ໃນຫ້ອງປະມານອາທິດໜຶ່ງນີ້ແຫຼະ ເຮັດຫຍັງບໍ່ໄດ້ເນາະ. ແລ້ວກະທັງເປັນຫວັດເປັນໄອນີ້ຄືດຽວ. ກິນຈົນກະເຫັນຜົນແທ້ໆນີ້ ຄັນກິນ. ສຳລັບຢາມະຫັດສະຈັນເນາະ. ແມ່ນແຫຼະ ເຫັນຜົນເດ້. ເປັນຫວັດເປັນໄອນີ້ກໍໄດ້. ຄອບຄົວເຮົາດຽວນີ້ຫັ້ນຫຍິບເຄື່ອງໝົດ ເຂົາເອີ້ນວ່າໝົດມື້ ຄັນຊິເວົ້າເນາະ ບາງເທື່ອຮອດ 3 ໂມງເຊົ້າ ເທື່ອອັນມີລູກຄ້າຫຼາຍຫຍັງຫັ້ນນະ. ຖືວ່າແຕ່ກີ້ເຮົາກໍເມື່ອຍແຫຼະ ເມື່ອຍປົວຈັກຊິເຮັດຈັ່ງໃດ ບັດເຮົາຜະລິດຢາມາເອງກໍ ໂອ້ ສຸດທ້າຍວ່າປົວຄອບຄົວຕົວເອງໄດ້. ລາວເປັນຫົວໃຈແດ່ ແລ້ວກໍເປັນໄມເກຣນເນາະ ເຈັບຫົວຂ້າງດຽວຫຍັງຫັ້ນນະ ເພື່ອປານປິດຖິ້ມທຸກມື້ນີ້ນະ.